ຮ້ອນແລ້ວ ບໍລິຄຳໄຊ ອາກາດເລີ່ມຮ້ອນເລີ່ມເອົ້າລະ ອາກາດຮ້ອນ ອາກາດແຫ້ງແລ້ງ ຕົ້ນໄມ້ໃບຫຍ້າເລີ່ມຕາຍ ເລີ່ມບໍ່ຄ່ອຍມີໃຫ້ງົວແບ້ກິນແລ້ວ. ຄືເກົ່າ ຕາເວັນຄ່ອຍຄ່ຳລົງແລງ ກະເລາະປ່ອຍງົວປ່ອຍແບ້. ເປັນງານອະດິເລກຂອງແຕ່ລະມື້ແຕ່ລະວັນ ຢູ່ກັບທຳມະຊາດ ອາກາດສົດ ຢູ່ມີຄວາມສຸກ. ຝາກຕິດຕາມຊ່ອງແດ່ເດີ ຊ່ອງຖ່າຍທຸກເລື່ອງ ທຸກເລື່ອງທີ່ມີ ຖ່າຍມາໃຫ້ພີ່ໃຫ້ນ້ອງເບິ່ງຈົນໝົດ. ຝາກກົດໄລກົດແຊ ຝາກຕິດຕາມແດ່ເດີ ເພື່ອໃຫ້ເປັນກຳລັງໃຈໃນການຖ່າຍຄລິບດີໆ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ປ່າໄມ້ຊອດ ແຕ່ວ່າໝົດລະດູການແລ້ວ ກິນໜໍ່ບໍ່ມີແລ້ວ. ໜໍ່ໄມ້ຊອດເດີ ກໍໄມ້ຊອດ ບໍ່ແມ່ນໜໍ່. ຕົ້ນໄມ້ເກດສະໜາ ຫຼືວ່າໄມ້ປໍເຮືອງເນາະ ເອີ້ນອີກຢ່າງໜຶ່ງວ່າໄມ້ປໍເຮືອງ ຫຼືວ່າໄມ້ເກດສະໜາ. ແອະ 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 ມາກິນຫຍ້ານີ້ສູ ກິນໃບໄມ້ນະ. ບາງຄັ້ງກໍໄດ້ຕັດໄດ້ຫັກໃຫ້ກິນ ແບ້ງົວມັນສູງ ມັນກິນບໍ່ເຖິງ. ເຮົາຜູ້ເປັນເຈົ້າຂອງກໍໄດ້ຕັດໄດ້ຮອດລົງໃຫ້ມັນກິນ. ຝາກກົດຕິດຕາມແດ່ເດີ ພີ່ໆ ນ້ອງໆ ເຮົາເອີຍ. ເປັນຊ່ອງທຳມະດາໆ ຊ່ອງບ້ານໆ ນີ້ແຫຼະ. ບາງຄັ້ງກະຈະຖ່າຍແບບໄປງານໄປທ່ຽວບໍ ຫຼືວ່າຢູ່ກັບງົວກັບສັດລ້ຽງເນາະ ຈະຖ່າຍທຸກເລື່ອງ ໃຫ້ພີ່ໃຫ້ນ້ອງ. ຕົ້ນນີ້ເພິ່ນກໍກິນໄດ້ ແບ້ນະ ແບ້ງົວກິນໝົດ. ເຂົາເອີ້ນຕົ້ນຫຍັງ ຕົ້ນຫຍັງເນາະ ລືມລະ. ຄົນເຮົາກໍກິນໄດ້ເດ້ ຍອດມັນແກງນີ້ນະພີ່ນ້ອງ. ເຂົາເອີ້ນຕົ້ນຫຍັງ ລືມຊື່ແລ້ວ ເຮັດແກງແຊບ. ຜັກຫວານປ່າບໍ ຫຼືຈັ່ງໃດເຂົາເອີ້ນ ບໍ່ຈື່ລະ. ກໍຈະປະມານນີ້ແຫຼະພີ່ນ້ອງເອີຍ ຢູ່ນຳປ່ານຳດົງ ລ່າມງົວລ່າມແບ້ ງົວແບ້ກໍບໍ່ຫຼາຍດອກ ພໍໄດ້ລ້ຽງນຳເພິ່ນຢູ່. ຄັນບໍ່ລ້ຽງເພິ່ນກໍຊິວ່າເຮົາຂີ້ຄ້ານ. ພໍໄດ້ລ້ຽງ ຍາມໝູ່ຖາມວ່າ ມີແບ້ມີງົວບໍ່ ກໍພໍໄດ້ຕອບໝູ່ໄດ້. ກໍວ່າມີຢູ່. ຖ້າຊິວ່າບໍ່ມີກໍຊິວ່າເຮົາຂີ້ຄ້ານເນາະ. ກໍປະມານນີ້ຄ່າວໆ ພີ່ນ້ອງເອີຍ. ມີແຕ່ປາໄປເກດສະໜາໝົດເລີຍນີ້. ເບິ່ງ ພາເຂົາຖາກເບິ່ງວ່າເຂົ້າບໍ່ ບໍ່ເຂົ້າບໍ່. ຕົ້ນໃຫຍ່ໆ ມັນກໍບັກເອົາໄປຫຼາຍແລ້ວເນາະ. ເອົາ ປະມານນີ້ເດີພີ່ນ້ອງເດີ. ຝາກກົດໄລກົດແຊ ຝາກຕິດຕາມແດ່ເດີ. ທາງຊ່ອງເຮົາ ທາງຊ່ອງຖ່າຍທຸກເລື່ອງເນາະ. ເອົາ ຂອບໃຈ ຂອບໃຈ ຂອບໃຈທີ່ຕິດຕາມເດີ ຂອບໃຈຫຼາຍໆ.